ສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດທຸກຄົນ. ນີ້ກະ ໂອ້ ຫ່າງຫາຍຈາກຊ່ອງໄປດົນເຕີບພີ່ນ້ອງເອີຍ. ບ່າວມຸກກະຍ້າຍຂຶ້ນມາເຮັດວຽກຢູ່ວຽງເນາະ ມາຂັບລົດນຳທ່ຽວພີ່ນ້ອງ. ຂຶ້ນມາຢູ່ວຽງໄດ້ 4 5 6 ເດືອນແລ້ວ ບໍ່ໄດ້ໄປຖ່າຍຄລິບນຳເຂົາບ່າວຕຽງເລີຍ ບໍ່ໄດ້ເມືອບ້ານເລີຍພີ່ນ້ອງເອີຍ. ຈາກບ້ານບ່າວມຸກມາຫານະຄອນຫຼວງວຽງຈັນນີ້ກໍປະມານ 300 ປາຍຫຼັກ 300 ປາຍຫຼັກພີ່ນ້ອງ 300 ປາຍ ກໍເລີຍບໍ່ໄດ້ສູ່ເມືອບ້ານເນາະ. ມາຂັບລົດຢູ່ຕົວເມືອງ ຢູ່ນະຄອນຫຼວງວຽງຈັນພີ່ນ້ອງ ຂັບແທັກຊີນີ້ແຫຼະ. ເອົາ FC ຄົນໃດທີ່ມາທ່ຽວຢູ່ນະຄອນຫຼວງວຽງຈັນ ຢາກໄປທ່ຽວ ຢາກໄປຫຼິ້ນບ່ອນໃດເນາະ ຕິດຕໍ່ຫາໄດ້ພີ່ນ້ອງ. ມັນມີຫຼາຍບ່ອນຫຼິ້ນຢູ່ນະຄອນຫຼວງວຽງຈັນ. ດຽວຢາກໄປເມືອງເຟືອງບໍ່ ເມືອງເຟືອງ ຫຼື ທ່າແຂກເນາະ ສາມາດເໝົາລົດໄປໄດ້ພີ່ນ້ອງ. ມີເມືອງເຟືອງ ວັງວຽງ ເຂົາເຈົ້າມັກໄປຫຼິ້ນແທນ. ແລ້ວກະຢູ່ໃນຕົວເມືອງນະຄອນຫຼວງວຽງຈັນນີ້ກະມີທາດຫຼວງນີ້ ທາດຫຼວງ ແລ້ວກະອັນວັດຊຽງຄວນ ແລ້ວກະອັນຫໍພິພິທະພັນເນາະພີ່ນ້ອງ ເຂົາເຈົ້າມັກມາຫຼິ້ນຫັ້ນນະ. ນີ້ກໍພານັກທ່ອງທ່ຽວເພິ່ນມາສອງຄົນພີ່ນ້ອງ ເພິ່ນເຂົ້າໄປໃນພຸ້ນລະ. ຕອນນີ້ເຮົາກໍຢູ່ອັນຫໍພິພິທະພັນງານໄມ້ລາວນະ. ມານອນຖ້າເພິ່ນຢູ່ຮົ່ມ ເພິ່ນນັດປະມານ 2 ຊົ່ວໂມງອອກມາ ແຂກຕ່າງປະເທດ. ເຮົາກໍນອນຖ້າ. ໃຜທີ່ມາຫຼິ້ນນະຄອນຫຼວງວຽງຈັນເນາະ ບໍ່ວ່າຄົນລາວ ຄົນໄທ ຄົນອີ່ຫຍັງກໍຢ່າ ທີ່ຢາກໄປທ່ຽວ ທີ່ຍັງບໍ່ມີລົດ ຕິດຕໍ່ຫາເຮົາໄດ້ພີ່ນ້ອງ ເຮົາພາໄປເນາະ. ລາຄາກັນເອງ ລາຄາບໍ່ແພງ. ດົນ ດົນອີ່ຫຼີ ເຫິງອີ່ຫຼີ ບໍ່ໄດ້ອັນມາອັດຄລິບລົງຊ່ອງເນາະ ຈົນລືມແລ້ວພີ່ນ້ອງ ຈົນລືມແນວເຮັດແນວຕັດແລ້ວ. ມັນບໍ່ມີເວລານີ້ ຕື່ນເຊົ້າມາກໍມາ ຄ່ຳມາແລ້ວກໍເມືອ ບໍ່ມີເວລາຖ່າຍຄລິບ ກໍຢາກຖ່າຍຄລິບຢູ່ດອກ ຢາກນັ້ນຢູ່ ໂທລະສັບ ເວລາວຽກຢາກຖ່າຍຕອນໄປນັ້ນໄປນີ້ຢູ່ ແຕ່ວ່າໂທລະສັບມັນໜ້ອຍດຽວທີ່ມັນຖ່າຍໄດ້ ກໍເລີຍບໍ່ໄດ້ຖ່າຍ. ເຮັດຫຍັງບໍ່ໄດ້. ຕອນລູກຄ້າຂຶ້ນກໍມີວ່າຢາກຖ່າຍຢູ່ ແຕ່ວ່າມັນຖ່າຍບໍ່ໄດ້ນະ ມັນໂທລະສັບໜ້ອຍດຽວ. ມັນບໍ່ຄືກ້ອງເນາະ ເກັບເງິນຊື້ກ້ອງຢູ່ ກ້ອງມາຕິດໜ້າລົດ ໃຫ້ມັນຖ່າຍ ໃຫ້ມັນເຫັນເບິດນີ້ນະ ຄົນໂດຍສານ ຄົນຂັບ ຄົນຫຍັງ ໃຫ້ມັນເຫັນເບິດ ເວລາໄປນັ້ນໄປນີ້. ໃຈຢູ່ ຍັງເກັບເງິນຢູ່ ອີກສັກ 2-3 ເດືອນພຸ້ນລະ ຈະອອກກ້ອງໃໝ່ ມາຕິດໃນລົດນີ້ແຫຼະ. ຫ່າງຫາຍໄປດົນ ໂອ້ຍ ກໍເລີຍມາອັດຄລິບ ມີເວລາມາຖ້າເພິ່ນ ຈັ່ງນີ້ມີເວລາໜ້ອຍໜຶ່ງເນາະ ກໍເລີຍອັດຄລິບລົງຊະ. ຄິດຮອດ FC ເບິດສູ່ຄົນຄືເກົ່າເນາະພີ່ນ້ອງ. ບໍ່ໄດ້ເມືອຫາເຂົາ ນ້ອງກິນ ນ້ອງແກ້ວຕາເລີຍ ເພິ່ນກະ ເຂົາບ່າວຕຽງ ບ່າວກອງໄສເນາະ ຢູ່ບ້ານເຮົາ ບ່າວຕ້ອມພຸ້ນລະ ກໍບໍ່ໄດ້ເມືອເລີຍ. ເມືອຊ່ວງພັກສົງການກໍເມືອ 3 ມື້ 3 ມື້ກໍຫຼິ້ນຢູ່ບ້ານ ນຳຄອບນຳຄົວ ກໍເລີຍບໍ່ໄດ້ໄປໃສເລີຍ. ເອົາ ຖ້າພີ່ນ້ອງ FC ທ່ານໃດທີ່ມາທ່ຽວນະຄອນຫຼວງວຽງຈັນເນາະ ກະໂທຫາບ່າວມຸກໄດ້ ເບີໂທຢູ່ທີ່ໜ້າໂປຣໄຟນັ້ນແຫຼະພີ່ນ້ອງ. ນີ້ມີລາຍ ມີວັອດແອັບ ມີເຟສບຸກເນາະ ເບີໂທຢູ່ຫັ້ນເລີຍ. ເບີນັ້ນບ່າວມຸກກໍຍັງໃຊ້ຢູ່ຄືເກົ່າ ຍັງບໍ່ໄດ້ປ່ຽນດອກ. ຊ່ວງນີ້ຮູ້ສຶກຈະຈ່ອຍເນາະ ເພາະວ່າເມືອເຮັດວຽກໜັກແດ່ ເມືອພັດນອນ ຕື່ນມາພັດມາ ບໍ່ມີເວລາ. ເອົ້າ ພີ່ນ້ອງເອີຍ ຄລິບນີ້ຂໍຈົບພຽງເທົ່ານີ້ເດີ. ມື້ໜ້າຈັ່ງນັ້ນ ບ່າວມຸກໄດ້ໄປຫຼິ້ນທາງໃດຊິນັ້ນໃໝ່ ເຮັດໃຫ້ພີ່ນ້ອງເບິ່ງໃໝ່. ຢ້ຳອີກຄັ້ງໜຶ່ງພີ່ນ້ອງ ໃຜມາທ່ຽວນະຄອນຫຼວງວຽງຈັນທີ່ຍັງບໍ່ມີລົດໄປທ່ຽວນັ້ນໄປທ່ຽວນີ້ເນາະ ໂທຫາບ່າວມຸກໄດ້ ບ່າວມຸກພາໄປເນາະ. ລົດບ່າວມຸກກໍໄດ້ປະມານສີ່ຄົນ ເບິດຢູ່ປະມານສີ່ຄົນ. ຢູ່ພາຍໃນຕົວເມືອງນະຄອນຫຼວງວຽງຈັນນີ້ກໍມັນຊິມີອັນທີໜຶ່ງກໍ ທາດຫຼວງວຽງຈັນ, ທີສອງກະວັດທົ່ງທາດ, ວັດໜອງຄຳແສນເນາະ ແລ້ວວັດຊຽງຂວັນ ເຂົາເຈົ້າມັກໄປ, ວັດທົ່ງທາດທີ່ເຂົາເຈົ້າ ຄົນໄທທີ່ມາສ້າງ ມາເຮັດອັນນັ້ນນະ ຄົນດັງໆ ມີແຕ່ຄົນໄທໄປທ່ຽວເນາະ ເຕັມຢູ່ແຕ່ລະມື້ພີ່ນ້ອງ ວັດທົ່ງທາດ. ແລ້ວກະຫໍພິພິທະພັນງານໄມ້ລາວນີ້ ອັນນີ້ກະງາມຢູ່ໃນນີ້ ໃຜທີ່ຢາກໄປໄກໆແດ່ກະໄປທ່ຽວກັນຢູ່ເມືອງເຟືອງ ວັງວຽງນະພີ່ນ້ອງ ໄປສາມາດ ບ່າວມຸກພາໄປໄດ້ເນາະ. ຖ້າມີຄົນຫຼາຍກະໄດ້ ເພາະວ່າມີລົດສອງຄັນເນາະ ໄປເມືອງເຟືອງວັງວຽງ ມີລົດສອງຄັນ. ຄລິບນີ້ຂໍຈົບພຽງເທົ່ານີ້ເດີພີ່ນ້ອງ ໄປກ່ອນ. ໂອ້ ນີ້ກໍລົດ ເບິ່ງ ໃຫ້ເບິ່ງ ພວກເຂົາເຈົ້າຂຶ້ນລົດໄປ ເຂົ້າໄປຫໍພິພິທະພັນ. ໂອ້ ຢູ່ໃນລົດເຂົາເຈົ້າເຕັມຢູ່ ວັນທິດລົດຍັງບໍ່ຫຼາຍປານໃດເດ້ນີ້ ສວຍຈັກໜ້ອຍພຸ້ນລະເຂົາເຈົ້າມາ. ນີ້ລົດເຕັມ ນີ້ບ່າວມຸກມາຢູ່ຮົ່ມຂາມນີ້ ຢູ່ຮົ່ມບໍ່ໄຫວ ຮ້ອນໂພດ.